ສະບາຍດີທຸກຄົນ, ມື້ນີ້ສາວຕຸ້ຍຈະພາທຸກຄົນມາຂາຍຢາງເນາະ ຢູ່ທາງຫຼັງຂອງສາວຕຸ້ຍເລີຍ. ເນື່ອງຈາກວ່າສາວຕຸ້ຍກຣີດຢາງໄດ້ 2 ເດືອນແລ້ວ, ມື້ນີ້ມາລຸ້ນກັນວ່າເຮົາຈະໄດ້ຈັກກິໂລເນາະ. ສາວຕຸ້ຍໄປຖາມເພິ່ນວ່າ ເພິ່ນບອກວ່າ 1 ກິໂລ 19,300 ກີບເນາະ, ວ່າເດືອນນີ້ກັບເດືອນແລ້ວ 2 ເດືອນນີ້ເຮົາຈະຂາຍໄດ້ຈັກກ້ອນ ຈັກລ້ານເນາະ. ມາເບິ່ງກັນຢູ່ທາງຫຼັງຂອງສາວຕຸ້ຍເລີຍ. ນີ້ຄືກ້ອນຢາງທີ່ວ່າກຳລັງຈະໄປຂາຍເນາະ, ກຳລັງດຶງອອກຢູ່ໃນຂຸມເລີຍ. ອັນນີ້ເນາະ ຈະເປັນກ້ອນຢາງທີ່ວ່າເຮົາ ຈັ່ງຊີ້ແຫຼະ, ຢູ່ບ້ານຂອງສາວຕຸ້ຍແມ່ນເພິ່ນຈະເຮັດຈັ່ງຊີ້ ເຮັດເປັນກ້ອນຈັ່ງຊີ້ເນາະ ແລ້ວກໍໄປຂາຍ. ອັນນີ້ມີທັງໝົດ 16 ຂຸມນັ້ນເອງເນາະ. ເຮົາໄປມາເບິ່ງກັນ ມາລຸ້ນກັນວ່າຈະໄດ້ຈັກກິລ້ານເນາະ. ໄປເບິ່ງກັນ. ຄືອັນນີ້ເນາະ ຢູ່ບ້ານສາວຕຸ້ຍນະ ເພິ່ນຈະກຣີດຢາງ ແລ້ວກະເອົາອອກມາຈັ່ງຊີ້ ແລ້ວກະມາໃສ່ຂຸມໄວ້ປະມານນີ້ເນາະ, ໃສ່ຂຸມໄວ້ເປັນກ້ອນອີ່ຫຍັງຊີ້ນະ ເຫັນບໍ່? ແລ້ວກະເວລາທີ່ເຮົາຈະໄປຂາຍ ແລ້ວກະເພິ່ນຈະດຶງອອກຈາກຂຸມກ້ອນປະມານນີ້ເລີຍ. ແລ້ວກະຢູ່ບາງແຂວງເພິ່ນຈະເຮັດເປັນຢາງກຣີດ ຢາງແຫ້ງຫັ້ນນະ, ແຕ່ວ່າລາຄາຈະຕ່າງກັນ. ຂອງສາວຕຸ້ຍອັນນີ້ຄື 19,300 ເນາະ ເພິ່ນວ່າ. ອັນນີ້ເລີຍເນາະ ກ້ອນຢາງສາວຕຸ້ຍຄືໃຫຍ່ແຮງພີ່ນ້ອງເອີຍ. ເບິ່ງ ໂອ້ ຂໍອະນຸຍາດເດີ ນີ້ເຫັນບໍ່? ໂອ້ ໃຫຍ່. ອັນນີ້ນະຄະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 14 ກ້ອນເນາະ ປະມານນີ້ເລີຍ. ໂອ້ ລຸ້ນນຳກັນເນາະວ່າຊິໄດ້ຈັກພັນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ 14 ກ້ອນເນາະ. ເຮົາໄປລຸ້ນກັນວ່າຊິໄດ້ຈັກກິໂລ ແລ້ວກະຊິໄດ້ຈັກລ້ານກີບເນາະ. ໄປເບິ່ງກັນ. ອັນນີ້ຄືບັນຍາກາດເນາະ, ອາກາດດີແຮງມື້ນີ້ ຟ້າແດດ ຟ້າແດດ ແລ້ວກະອາກາດດີດີພີ່ນ້ອງເອີຍ. ກ້ອນໃຫຍ່ແຮງ. ນີ້ຄືຮອບສອງແລ້ວເດີເນາະ, ຮອບສອງແລ້ວ ປະມານນີ້ນະຄະ. ຮອບສອງກະບໍ່ໄດ້ຫຼາຍປານໃດເນາະ, ຮອບສອງປະມານນີ້ ຂາວໆນິດໜຶ່ງ, ກ້ອນບໍ່ໃຫຍ່ປານໃດ. ແລ້ວກະເວລາທີ່ກູ້ຫັ້ນນະ ນ້ຳຢາງບໍ່ພໍ ມັນກະເລີຍຈັ່ງຊີ້ ເຫ່ຍຈັ່ງຊີ້ເລີຍ. ມັນປູກປະມານນີ້ເນາະ ໃຊ້ເທື່ອລະກ້ອນຈັ່ງຊີ້ ອັນນັ້ນໃສ່ ມັນຈະເປັນກ້ອນຄືຈັ່ງຊີ້ ເປັນອາກູ ມາຊ່ວຍທາງ ມາຊ່ວຍເດີເພິ່ນວ່າ ອັນນີ້ ນີ້ກັນແລ້ວ ນີ້ຄືກັນແລ້ວນະ ນີ້ຕິດ ບໍ່ຕິດມືເນາະ ນ້ຳສົດເລີຍ ນີ້ນະ ມັນຈະມີ ຫຼາຍໆນະ ຫຼາຍໆ ແຕ່ວ່າເພິ່ນ 100 ປາຍ ໄດ້ 100 ປາຍລ້ານເນາະ ຂາຍເທື່ອໜຶ່ງນະ ນັ້ນນີ້ 39,000 ເນາະ ເງິນສົດ ເງິນສົດ 3 ໂມງ 3 ໂມງແລງ 10 ໂມງ.